ສະບາຍດີເນາະ, ເຮົາຈະກັບມາອັບເດດຂ່າວນ້ຳຖ້ວມໃນຂອງວັນທີ 11 ອີກຄັ້ງ ວ່າມັນຊິເປັນຈັ່ງໃດ, ເຫດການມັນຊິຮ້າຍແຮງຂຶ້ນກວ່າເກົ່າບໍ່ ຫຼືວ່າເຫດການມັນຊິເບົາບາງລົງ. ອັນນີ້ເຮົາມາເບິ່ງນຳກັນ, ເບິ່ງແບບລຽວໆ ລຽວສົດເລີຍ. ອັນນີ້ເຮົາກະຊິເຂົ້າມາເຊັກຢູ່ໃນເຟສກ່ອນເນາະ. ເຊິ່ງວ່າຢູ່ໃນເຟສນີ້ ເຮົາຊິເລື່ອນເບິ່ງຕາມ ເລື່ອນເບິ່ງເປັນຟີດປົກກະຕິກ່ອນ ເພາະວ່າໄດ້ຂ່າວມື້ນີ້ເນາະ, ໄດ້ຂ່າວຂອງຫຼວງພະບາງນຳ, ເຫັນວ່າຫຼວງພະບາງກໍມີນ້ຳຂຶ້ນສູງເລີຍ. ເວົ້າຫຼວງພະບາງແລ້ວກໍເຫັນລະ ຊື່ວ່າປຸກກີ້ ອາດຈະກໍເປັນຄົນຮູ້ຈັກວ່າ ຕັ້ງແຕ່ປີ 2008 ນີ້ນ້ຳຖ້ວມໜັກ ແລະ ປີນີ້ທີ່ ແລ້ວມັນກໍຕາມມາເນາະ. ອັນນີ້ເປັນຂອງມື້ນີ້ເລີຍ ຍັງມີຝົນຕົກຢູ່. ເຮົາມາເບິ່ງພາບນຳກັນ ຈະເຫັນໄດ້ວ່າແບບນ້ຳຂຶ້ນສູງເລີຍ. ປົກກະຕິແລ້ວພະຍານາກນີ້ຈະບໍ່ໄດ້ແບບຈົມນ້ຳຂະໜາດນີ້, ຈະເປັນຢູ່ແບບຢູ່ສູງເລີຍແຫຼະ ຢູ່ສູງເລີຍ. ແລ້ວກໍເຮືອນຊານປະຊາຊົນກໍຈະມີແບບນ້ຳຖ້ວມ ນ້ຳຂຶ້ນ ເພາະວ່ານ້ຳຂຶ້ນສູງອີ່ຫຼີ, ຮູ້ສຶກວ່ານ້ຳຂຶ້ນສູງເລີຍເດ້ ມັນກໍຊິເຫັນວ່ານ້ຳຖ້ວມ, ແຕ່ວ່າບໍ່ເຖິງຂັ້ນຖ້ວມບ້ານເຮືອນປະຊາຊົນທີ່ແບບຈົນບໍ່ມີບ່ອນຢູ່ບ່ອນອາໄສ, ແຕ່ວ່າມັນກໍຊິເປັນແບບນ້ຳຂຶ້ນສູງ ນ້ຳຂຶ້ນສູງຊື່ໆ. ເຂດນີ້ຊິເປັນເຂດຂົວເກົ່າແຖວຂົວເຫຼັກຫັ້ນນະ, ຖ້າແມ່ນໃຜທີ່ແບບເປັນຄົນຫຼວງພະບາງກໍໜ້າຈະຮູ້ດີ ຫຼືໃຜທີ່ໄດ້ມາທ່ຽວກໍໜ້າຈະຮູ້ຫັ້ນແຫຼະ, ກໍໜ້າຈະເຫັນວ່າຂົວເຫຼັກຢູ່ຈຸດໃດ. ເກືອບຖ້ວມພະຍານາກ ເປັນຫຍັງທີ່ຮ້າຍແຮງ. ເຫດການມື້ກີ້ນີ້ເປັນຂອງແຂວງຫຼວງພະບາງເອງ. ແລ້ວນີ້ຄືສະພາບສະໜາມບິນເນາະ, ສະໜາມບິນຂອງຫຼວງນ້ຳທາ ເອີ້ນວ່າຍັງ ດຽວເຮົາມາເບິ່ງວ່າແມ່ນວັນທີເທົ່າໃດ. ອັນນີ້ໜ້າຈະເປັນມື້ວານເນາະ, ໜ້າຈະເປັນມື້ວານທີ່ມີຜູ້ໃຊ້ເຟສບຸກລາຍນີ້ທີ່ໃນຕອນນີ້ວ່າເຂດສະໜາມບິນເນາະ, ຕະຫຼາດເມືອງຫຼວງນ້ຳທາ ລົງໄປນ້ຳຍັງບໍ່ຫຼຸດລົງເທື່ອ. ຖ້າໃຜມີພາກສ່ວນໃດ ຫຼືມີອາຫານ ມີນ້ຳດື່ມ ຂໍຊ່ວຍເຫຼືອແດ່. ອັນນີ້ຈະເປັນ ແມ່ນໃຜທີ່ມີຫຍັງກໍເຂົ້າໄປຊ່ວຍເຫຼືອເຂົາເຈົ້າ. ອັນນີ້ກໍຈະເປັນຄລິບຂອງມື້ວານ, ອັນນີ້ກໍຈະເປັນເຫດການຂອງມື້ວານນີ້ເນາະ ທີ່ຝົນຕົກໜັກເລີຍ, ຝົນຕົກໜັກແລ້ວກໍເຂົາເຈົ້າເອົາເຮືອຊ່ວງ ທີ່ຈະເອົາເຮືອຊ່ວງ ເອົາເຮືອແຂ່ງຂັນຫັ້ນນະ ເພື່ອທີ່ຈະໄປຊ່ວຍເຫຼືອປະຊາຊົນ. ນີ້ເປັນຂອງມື້ວານ, ມື້ວານເຮົາກໍໄດ້ອັບເດດໄປແລ້ວເນາະ. ເຮົາມາເບິ່ງອີກວ່າມື້ນີ້ຫັ້ນນະ ມັນຊິມີເຫດການອີ່ຫຍັງເພີ່ມຂຶ້ນຈາກມື້ວານບໍ່? ອັນນີ້ກໍເປັນຂອງມື້ວານ, ນີ້ເປັນຂອງມື້ວານເນາະ. ມື້ວານນີ້ຫຼັກໆເລີຍກໍຈະມີຜູ້ໃຊ້ເຟສບຸກລາຍນີ້ທີ່ບອກວ່າ ເວລາທີ່ 1 ໂມງ 29 ນາທີເນາະ ວັນທີ 10 ຄືມື້ວານ ຍັງມີຫຼາຍຊີວິດທີ່ຍັງຕິດຢູ່ແຖວເຂດບ້ານຫຼວງ, ເຂດສະໜາມບິນ ແລະ ໂຮງຮຽນປະຖົມແຖວໂຮງໝໍເນາະ. ຂໍໃຫ້ທຸກຄົນອອກມາຢ່າງປອດໄພ. ອັນນີ້ກໍເອົາໃຈຊ່ວຍ ເປັນກຳລັງໃຈໃຫ້ທຸກຄົນ ຂໍໃຫ້ແບບປອດໄພອີ່ຫຼີ. ເຮົາກັບມາຕໍ່ກັນທີ່ວ່າມື້ນີ້ເຮົາຊິມາອັບເດດຂ່າວເລື່ອງຂອງນ້ຳຖ້ວມຂອງມື້ນີ້ເນາະ ວ່າມັນຊິເປັນຈັ່ງໃດ. ແລ້ວກໍຈະມີຜູ້ນີ້ ອັນນີ້ເປັນທີມງານຂອງກົກກ້ຽງ. ອັນນີ້ຕ້ອງຂໍອະນຸຍາດເນາະ ອະນຸຍາດທີມງານຂອງກົກກ້ຽງທີ່ ເລີຍເຂົ້າໃຈຄວາມຮູ້ສຶກນີ້ນະທຸກຄົນ. ມື້ນີ້ເຮົາກໍເລີຍມາແບ່ງເບົາພາລະຊ່ວຍພີ່ນ້ອງຊາວແຂວງຫຼວງນ້ຳທາ ກໍເລີຍມາຊື້ເຄື່ອງເຂົ້າປາອາຫານແຫ້ງ. ຄືວ່າແຫຼະທຸກຄົນ ໂຈນຂຶ້ນ 10 ເທື່ອກໍບໍ່ຮອດ ນ້ຳຖ້ວມໄຟໄໝ້ເທື່ອໜຶ່ງ. ອັນນີ້ທາງທີມງານຂອງກົກກ້ຽງ ມື້ນີ້ກໍເປັນນ້ຳໃຈເລັກໆ. ຂ້ອຍເປັນ FC ລາວ, ຂ້ອຍເປັນຜູ້ຕິດຕາມລາວຜູ້ໜຶ່ງທີ່ເປັນ FC ລາວນັ້ນແຫຼະ ເອື້ອຍອຳ. ແລ້ວເຂົາເຈົ້າຈະມີການຊ່ວຍເຫຼືອທາງດ້ານອາຫານໃຫ້ກັບຊາວຫຼວງນ້ຳທາເນາະ. ບໍ່ຮູ້ວ່າເພິ່ນຊິລຸກຈາກໃສໄປ ເນາະ ໄປກັບທີມງານເປົ່າບາເບີ ແລ້ວກໍມີທຽນຫົວໂປກເຊີເອັດເນາະ ໄປກັບທີມງານເປົ່າບາເບີ ແລ້ວ ຈະມີທີມງານອ້າຍເຕົ່າ ອ້າຍເຕົ່າບາເບີ ນະທຸກຄົນເນາະ ທີມ ໄປນຳກັນເນາະ. ເອີ້ນວ່າອ້າຍເຕົ່າບາເບີກັບໄປນຳກັນ ແຕ່ດົນ ແຕ່ເຮົາບໍ່ເຄີຍໄດ້ໄປບໍລິຈາກ. ພໍດີເຫັນຂ່າວນ້ຳຖ້ວມ ເຮົາກໍເລີຍຄິດເຫັນກະສອບເຄື່ອງໂຕນີ້ເນາະ ກໍຄືທີ່ຈຳເປັນໄດ້ໃຊ້ ເພາະວ່າເຄື່ອງໂຕນີ້ນະ ມັນກໍຍັງດີ ເປັນເຄື່ອງກັນໜາວ ແລ້ວກໍເຄື່ອງດີໆ ເຄື່ອງເພິ່ນມັດດີໆ ແພັກດີໆ ໄວ້ປະມານຢູ່ 400-500 ໂຕ ທຸກຄົນ ຫຼາຍແຮງເນາະ. ເໝາະເລີຍ ຝາກໃສ່ຂົນສົ່ງໄປ ຫຼືເອົາໃສ່ລົດໄປໃຫ້ພີ່ນ້ອງຊາວແຂວງຫຼວງນ້ຳທານີ້ພໍດີເລີຍທຸກຄົນ. ບາດນີ້ທີມງານຂອງພວກເຮົາຈະກຽມເອົາຂຶ້ນລົດເນາະ ກຽມເອົາໄປຝາກແມ່ນ້ອງພໍ່ແບັງ ເພາະວ່າເພິ່ນຊິໄດ້ເດີນທາງອອກໄປມື້ອື່ນປະມານ 6 ໂມງເຊົ້າ ແລ້ວເຮົາກໍກຽມເຄື່ອງໄປຝາກເນາະ. ເຄື່ອງອາດຊິບໍ່ຫຼາຍບໍ່ຫຼູເນາະທຸກຄົນເນາະ ແຕ່ກໍເປັນນ້ຳໃຈເລັກໆນ້ອຍໆຈາກທີມງານຂອງພວກເຮົາ ຊ່ວຍກັນຄົນລະໄມ້ລະມືທຸກຄົນເອີຍ. ຍາມເກີດວິກິດແບບນີ້ ໃຜກໍບໍ່ຢາກເຈີ ໃຜກໍບໍ່ຢາກປາດຖະໜາເນາະ. ເຖິງຈະຊ່ວຍຊັບສິນເງິນຄຳບໍ່ໄດ້ ແຕ່ກໍຊ່ວຍກົດໄລ້ກົດແຊແດ່ເດີທຸກຄົນເດີ ໃຫ້ຄົນທີ່ໃຈບຸນມາຮ່ວມບໍລິຈາກນຳກັນ ຊ່ວຍກັນຄົນລະໄມ້ລະມື ຄົນລະເລັກລະນ້ອຍເດີ. ເຄື່ອງທັງໝົດທີ່ເຮົາມາ ເຮົາກໍໄດ້ມາຝາກແມ່ນ້ອງພໍ່ແບັງເນາະ ເພາະວ່າເພິ່ນຊິເດີນທາງມື້ອື່ນແລ້ວເນາະ. ຂອບໃຈແມ່ນ້ອງພໍ່ແບັງເນາະ ທີ່ຮັບຝາກເຄື່ອງ ໄປເຈີກັນຢູ່ແຂວງຫຼວງນ້ຳທາເດີ ຂໍໃຫ້ເດີ ອັນນີ້ກະຊົມເຊີຍທາງທີມງານກົບກ້ຽງ ແລະກະອ້າຍເຕົ່າບາເບີ ທີ່ຊ່ວຍເຫຼືອ ທີ່ແບບຊ່ວຍເຫຼືອ ທຸກຄົນສາມາດຊ່ວຍເຫຼືອໄດ້ເນາະ. ຕໍ່ໃຫ້ແບບເປັນຊ່ວຍເຫຼືອຂອງທາງດ້ານເງິນຄຳບໍ່ໄດ້ ແຕ່ກໍຈະມີເລື່ອງຂອງວັດຖຸສິ່ງຂອງທີ່ເຮົາອາດຈະຊ່ວຍເຫຼືອໄດ້ໃນບາງຢ່າງ. ມື້ນີ້ບໍ່ຄ່ອຍເຫັນການອັບເດດເນາະ ບໍ່ຄ່ອຍເຫັນການອັບເດດໃໝ່ຂອງຫຼວງນ້ຳທາ. ເຫດການອາດຈະເບົາບາງລົງແດ່ແລ້ວເນາະ ຈຶ່ງບໍ່ເຫັນການອັບເດດໃໝ່ໆ. ອັນນີ້ຈະເປັນຂອງມື້ວານ ນີ້ຂອງມື້ວານເນາະ. ພາບນີ້ນະ ເບິ່ງຍາມໃດກໍຍັງເປັນແບບໜ້າຕົກໃຈອີ່ຫຼີ ເປັນຄວາມແບບເສົ້າອີ່ຫຼີ. ພາບເຫຼົ່ານີ້ເບິ່ງຍາມໃດກໍ ແລ້ວອັນນີ້ຈະເປັນອົງກອນໜ່ວຍກູ້ໄພ ເພິ່ນໄດ້ໂພສມາວ່າ ຂໍປະຊາສຳພັນເຖິງບັນດາທ່ານທີ່ຕ້ອງການບໍລິຈາກ ຈະເປັນເຂົ້າປາອາຫານບໍ ຈະເປັນເຄື່ອງນຸ່ງບໍເນາະ ທີ່ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບພາຍໃນຄັ້ງນີ້ ທີ່ຢູ່ທີ່ຫຼວງນ້ຳທາ. ເຊິ່ງທຸກຄົນສາມາດບໍລິຈາກຜ່ານອົງການກາແດງຂອງຫຼວງພະບາງໄດ້ ເຊິ່ງວ່າຄົນທີ່ຢູ່ຫຼວງພະບາງກໍສາມາດຊ່ວຍເຫຼືອໄດ້ ໂດຍທີ່ບໍ່ຈຳເປັນຕ້ອງຝາກໄປໂດຍຕົງເນາະ. ອົງການກາແດງເຂົາເຈົ້າຊິເຂົ້າໄປ ຊິຂຶ້ນໄປຫຼວງນ້ຳທາ ເຮົາສາມາດຊ່ວຍເຫຼືອຜ່ານທາງເຂົາເຈົ້າໄດ້ ຫຼືວ່າຝາກເຂົາເຈົ້າໄປໄດ້ເນາະ. ຈະເປັນທາງດ້ານເງິນຄຳກໍດີ ຫຼືເປັນອາຫານແຫ້ງກໍດີ ຫຼືເປັນພວກເຄື່ອງນຸ່ງກໍດີ. ຖ້າຫາກໃຜທີ່ມີປັດໄຈຊ່ວຍເຫຼືອທາງດ້ານເປັນເງິນຄຳ ເຂົາເຈົ້າກໍຈະມີເລກບັນຊີຕິດໄວ້ໃຫ້ ຈະເປັນທາງການຄ້າ ແລະ ພັດທະນາ. ອັນນີ້ຖ້າແມ່ນ ອັນນີ້ຖ້າຫາກໃຜມີເນາະ ກະຂໍວອນຊ່ວຍເຫຼືອເຂົາເຈົ້າແດ່. ບໍ່ມີໃຜທີ່ຢາກພົບອີ່ຫຼີແບບນີ້. ກະຊິມີນີ້ ເຂົາເຈົ້າກະຊິໂພສເປັນກຳລັງໃຈໃຫ້ກັບຊາວຫຼວງນ້ຳທາເນາະ ສົ່ງແຮງ ສົ່ງກຳລັງໃຈໄປໃຫ້. ແລ້ວກະຈະມີຄົນທີ່ບໍລິຈາກເປັນເງິນຄຳເນາະ ກະຄືຜູ້ນີ້. ອັນນີ້ກະອາດຈະອ່ານຊື່ລາວ ອາດຈະບໍ່ໄດ້ຮູ້ຊື່ລາວເນາະ ແຕ່ວ່າລາວບໍລິຈາກມາໃນຈຳນວນ 500,000. ນີ້ຂໍຊົມເຊີຍນຳລາວ. ອັນນີ້ກໍຈະເປັນຂອງທະນາຄານພັດທະນາລາວເນາະ ທີ່ຊ່ວຍເຫຼືອປະຊາຊົນຊາວຫຼວງນ້ຳທາໃນຈຳນວນເງິນທີ່ຫຼາຍໄດ້ແຫຼະ ຕັ້ງວ່າ 500 ລ້ານ. ອັນນີ້ຂໍຊົມເຊີຍເນາະ ອັນນີ້ຊົມເຊີຍອີ່ຫຼີ. ອັນນີ້ຈະເປັນເຫດການຂອງຫຼວງພະບາງໃນມື້ກ່ອນ. ນີ້ໃນມື້ກ່ອນ ຫຼວງພະບາງກໍມີນ້ຳຖ້ວມກັນ ມີນ້ຳປ່າໄຫຼຫຼັ່ງຄືກັນ. ແລ້ວກໍອັບເດດລ່າສຸດຂອງລາວຢູສອາດິໂອເນາະ ອັບເດດລ່າສຸດຂອງລາວຢູສອາດິໂອ ເຮົາຈະມາເບິ່ງວ່າເຂົາເຈົ້າຊ່ວຍເຫຼືອແບບໃດ ໃນທາງແບບໃດເນາະ. ອັນນີ້ຈະເປັນລວມຍອດຜ່ານບັນຊີວ່າຊັ້ນຊະ ທີ່ແບບມີຄົນຊ່ວຍຜູ້ປະສົບໄພໃນຄັ້ງນີ້ເນາະ ຂອງແຂວງຫຼວງນ້ຳທາເນາະ ໃນເວລາທີ່ 7 ໂມງ 55 ວັນທີ 11 ຂອງເດືອນ 9 2024 ມີຍອດລວມບໍລິຈາກທັງໝົດແມ່ນປະມານ 300 ລ້ານ. ອັນນີ້ອາດຈະຍັງບໍ່ທັນລວມເຖິງ 500 ລ້ານຂອງ LDB ໂຄງການໄດ້ຮ່ວມໃຈຕ້ານໄພນ້ຳຖ້ວມເນາະ ບັນດາແຂວງພາກເໜືອ ເຊິ່ງວ່າອາດຈະບໍ່ໄດ້ພຽງແຄ່ຂອງຫຼວງນ້ຳທາ ມັນອາດຈະເປັນແຖວຕົ້ນເຜິ້ງນຳ ທີ່ຖືກຜົນກະທົບໃນຄັ້ງນີ້ນະ ຖືກໄພໃນຄັ້ງນີ້. ແລ້ວກະເຂົາເຈົ້າກໍຊິມີເລກບັນຊີໃຫ້ ຈະເປັນເລກບັນຊີຂອງທະນາຄານການຄ້າ. ອັນນີ້ສາມາດບໍລິຈາກຮ່ວມເຂົາເຈົ້າໄດ້ເນາະ ຈະເປັນຂອງທາງການຄ້າ ແລະ ພັດທະນາ ສາມາດບໍລິຈາກຮ່ວມນຳເຂົາເຈົ້າໄດ້. ເພື່ອການທີ່ຂໍ້ມູນທີ່ແບບຊັດເຈນອີ່ຫຼີ ເຮົາຊິມານີ້ ເຮົາຊິມາເບິ່ງຂອງສະເພາະເຈາະຈົງແຂວງເລີຍ ແຂວງຫຼວງນ້ຳທາ ວ່າມື້ນີ້ຈະມີການອັບເດດອີ່ຫຍັງຕື່ມບໍ່. ອັນນີ້ຈະເປັນຂອງມື້ວານເນາະ ອັນນີ້ມື້ວານ ມື້ວານນີ້ຄືແບບຮ້າຍແຮງອີ່ຫຼີນະ ມື້ວານແບບເປັນແບບ ໂອ້ໂຫ ເປັນຫຍັງທີ່ຮ້າຍແຮງອີ່ຫຼີ. ວານນີ້ກໍ ມື້ວານກໍອັບເດດໄປໃຫ້ເບິ່ງເທື່ອໜຶ່ງແລ້ວເນາະ ວ່າມັນຜົນກະທົບມັນຮ້າຍແຮງອີ່ຫຼີ. ອັນນີ້ກໍເປັນວັນທີ 10 ເປັນຂອງສະຖານທີ່ໂຮງຮຽນ. ຫຼັງຈາກທີ່ນ້ຳຂຶ້ນ ໂຮງຮຽນໜ້າຈະຢູ່ສູງພໍສົມຄວນ ຄິດວ່ານ້ຳຈຶ່ງຂຶ້ນປະມານນີ້. ພໍນ້ຳຂຶ້ນແລ້ວນ້ຳລົງ ໂຮງຮຽນທີ່ແບບບໍ່ເຫຼືອໂຮງຮຽນໃຫ້ນັກຮຽນໄດ້ເຂົ້າໂຮງຮຽນຕໍ່ ຍຸບໝົດເລີຍ. ແລ້ວເຮືອນທີ່ຢູ່ແຄມນ້ຳກະໄປເລີຍ ໄຫຼໄປທາງຫຼັງເລີຍ. ເຈົ້າຂອງເຮືອນອາດຊິບໍ່ໄດ້ແມ້ກະທັ່ງເຄື່ອງນຸ່ງ. ເຫດການນີ້ເນາະ ມັນ ຕອນຍັງນ້ອຍຂ້ອຍກະເຄີຍເຈີເຫດການນີ້ຄືກັນຢູ່ບ້ານ, ແຕ່ອັນນັ້ນນ້ຳຈະບໍ່ເຖິງຂັ້ນຖ້ວມບ້ານ ແຕ່ຈະຖ້ວມໂຮງຮຽນ. ໃນມື້ນັ້ນຝົນແບບຕົກແຮງ ແລ້ວນ້ຳແບບສຽງນ້ຳທີ່ມັນສຽງຄື້ນນ້ຳໃຫຍ່ຫັ້ນນະ ມາ ແລ້ວກໍຕື່ນເຊົ້າມາຝົນກໍເຊົາ ຝົນກໍເຊົາ ແລ້ວເຮົາກໍນຸ່ງເຄື່ອງໄປໂຮງຮຽນ. ພໍໄປຮອດຮຽນ ເຫຼືອແບບເດີ່ນວ່າງໆແບບນີ້ແຫຼະ ເຫຼືອເດີ່ນແບບນີ້ເລີຍ ບໍ່ມີໂຮງຮຽນ ເຊິ່ງວ່າໂຮງຮຽນໄຫຼໄປແລ້ວ ໂດຍທີ່ທຸກຄົນກຽມຕົວທີ່ຈະໄປໂຮງຮຽນ. ທຸກຄົນຕ້ອງແບບ ຕ້ອງໄດ້ມານອນຢູ່ຕາມວັດ ຕ້ອງແບບໄດ້ມາອາໄສວັດຢູ່ກ່ອນ. ອັນນີ້ກໍຈະເປັນເຫດການຂອງມື້ວານນີ້ຄືກັນ ຈະມີອ້າຍນ້ອງທະຫານ ຕຳຫຼວດເນາະ ທີ່ແບບຮ່ວມໃຈ ຮ່ວມແຮງຮ່ວມໃຈກັນເຂົ້າຊ່ວຍເຫຼືອປະຊາຊົນເນາະ ເປັນທັງມອບທັງເຂົ້າປາອາຫານ ເປັນພວກນ້ຳ. ອັນນີ້ຍອມຮັບເລີຍວ່າທະຫານນະ ໃນປະເທດລາວນະ ແບບຄືນຳເບີວັນ ຄືສຸດຍອດອີ່ຫຼີ. ຕໍ່ໃຫ້ເປັນແບບວຽກໜັກວຽກເບົາ ງານຫຍັງໃດ ກໍເປັນທະຫານທີ່ຮອດກ່ອນໝູ່. ເຊິ່ງເຮົາຈະຮູ້ສັງເກດໄດ້ວ່າ ເວລາເຮົາຂີ່ລົດໄປຕາມທາງ ຖ້າເຮົາເຈີທະຫານນະ ເຮົາຈະມີຄວາມອຸ່ນໃຈ ຕ່າງຈາກເຈີອັນອື່ນ. ຖ້າເປັນທະຫານ ເຮົາຊິແບບມີຄວາມອຸ່ນໃຈ ແລ້ວແບບຮູ້ສຶກວ່າປອດໄພ. ແລ້ວກໍອັນນີ້ກໍເປັນສະໜາມກິລາ ໜ້າຈະເປັນສະໜາມກິລາ. ຂໍເອົາໃຈຊ່ວຍພໍ່ແມ່ປະຊາຊົນຜູ້ທີ່ສູນເສຍສິ່ງຕ່າງໆ. ມື້ວານຄືເຫດການໜັກອີ່ຫຼີມື້ວານ. ກໍຊິມີທັງທະຫານທີ່ເຂົາເຈົ້າກຽມເຮືອ ແບບກຽມໄປຊ່ວຍມື້ວານເນາະ. ອັນນີ້ຈະເປັນເຫດການຂອງມື້ວານເດີ ໃຫ້ເປັນເຫດການຂອງມື້ວານ ບໍ່ໃຫ້ສັບສົນກັນ. ພໍມາເບິ່ງເຫດການຂອງມື້ນີ້ຫັ້ນ ຮູ້ສຶກວ່າມີການອັບເດດໜ້ອຍ ອາດຈະເປັນເພາະບໍ່ມີໄຟຟ້າ ແລ້ວບໍ່ມີໃຜທີ່ສາມາດແບບ ສາມາດເກັບເຫດການເພື່ອທີ່ຈະມາໂພສລົງໄດ້ເນາະ. ອັນນີ້ກໍອາດຈະເປັນສ່ວນໜຶ່ງທີ່ບໍ່ມີພາບລົງໃນໂຊຊຽວ, ແຕ່ວ່າກໍເຊື່ອວ່າເຫດການມັນຊິເບົາບາງລົງ ແລ້ວກໍອີ່ຫຍັງມັນຊິຄ່ອຍໆດີຂຶ້ນ. ສ່ວນນີ້ກໍເປັນເຫດການຂອງມື້ວານທັງໝົດເລີຍ. ນີ້ກໍເປັນມື້ວານ. ບາງທີສາເຫດທີ່ນ້ຳມັນເພີ່ມຂຶ້ນໄວຫັ້ນນະ ກໍອາດຈະມາຈາກການທີ່ເຂົາເຈົ້າປ່ອຍນ້ຳເຂື່ອນ ເຂື່ອນໄຟຟ້າ ເພາະວ່ານ້ຳມັນຫຼາຍເດ້ ນ້ຳມັນຂຶ້ນຫຼາຍ. ສະນັ້ນແລ້ວ ມັນຈະເຮັດໃຫ້ເຂື່ອນຫັ້ນກັກເກັບນ້ຳໄວ້ບໍ່ຢູ່ ເຮັດໃຫ້ເຂື່ອນແຕກ. ຖ້າເກີດເຫດການເຂື່ອນແຕກ ປະຊາຊົນຈະບໍ່ມີທາງລອດເລີຍ. ແຕ່ວ່າໃນການປ່ອຍນ້ຳເນາະ ມັນສົ່ງຜົນກະທົບຢູ່ ແຕ່ໜ້ອຍກວ່າການທີ່ເຂື່ອນຈະແຕກ. ແລ້ວບາງຄົນອາດຈະຄິດວ່າ ເປັນຫຍັງເຈົ້າຄືບໍ່ກັກໄວ້ເລີຍ ໂດຍທີ່ບໍ່ປ່ອຍ? ເຂື່ອນມັນກໍມີຂີດຈຳກັດຂອງມັນໃນການຮັບນ້ຳນະເນາະ. ສະນັ້ນມັນກໍຕ້ອງໄດ້ປ່ອຍ. ລະຫວ່າງທີ່ປ່ອຍກັບເຂື່ອນແຕກ ຂ້ອຍຄິດວ່າຖ້າເຂື່ອນແຕກນີ້ ຜົນເສຍຫາຍຈະຫຼາຍກວ່ານີ້. ການທີ່ປ່ອຍນ້ຳນີ້ໜ້າຈະເປັນທາງເລືອກທີ່ດີທີ່ສຸດໃນຂະນະທີ່ເຂົາເຈົ້າເຮັດ ໃນຂະນະທີ່ເຂົາເຈົ້າເລືອກທີ່ຈະປ່ອຍ. ອັນນີ້ກໍໃຫ້ເຮົາໄປເບິ່ງໃນຫຼາຍໆມຸມມອງ ຫຼາຍໆມຸມມອງຂອງເຂົາເຈົ້ານຳ ແລ້ວກໍຂອງເຮົານຳເນາະ. ບໍ່ແມ່ນວ່າຊິໂທດແຕ່ເຂົາເຈົ້າວ່າ ເອີຍ ຍ້ອນເຈົ້າເຮັດເຂື່ອນ ແລ້ວເຈົ້າປ່ອຍນ້ຳ ມັນຈຶ່ງນ້ຳຂຶ້ນ ຊີ້ນະ. ແຕ່ຖ້າເຂື່ອນແຕກມາ ມັນກໍຈະເສຍຫາຍໄປເຖິງ ເວົ້າເຖິງຊີວິດຄົນ ເວົ້າເຖິງເຮືອນຊານບ້ານຊ່ອງທີ່ມັນຈະເອົາກັບມາບໍ່ໄດ້ເລີຍ. ຖ້າເຮົາຄິດເບິ່ງວ່າ ນ້ຳແຮງໆທີ່ມາກະທົບບາດດຽວ ມັນຈະຫາຍໄປເລີຍໄດ໋ ມັນຈະເປພັງໄປເລີຍ. ແຕ່ວ່ານ້ຳທີ່ແບບເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນນະ ຢ່າງໜ້ອຍມັນກໍແຄ່ຖ້ວມ ແຕ່ມັນກໍຍັງຢູ່ຫັ້ນຢູ່ຄືເກົ່າ ແລ້ວຄົນກໍມີໂອກາດທີ່ຈະເອົາຊີວິດລອດໄດ້ຫຼາຍຂຶ້ນ. ແລ້ວວັນນີ້ເວົ້າເຖິງຄວາມເສຍຫາຍຂອງເຂື່ອນ, ຖ້າເຂື່ອນແຕກ ຖ້າເຂື່ອນມັນແຕກປຶບ ຄວາມເສຍຫາຍຂອງເຂື່ອນກໍມະຫາສານ ແລະ ອີກຢ່າງກໍຫຼາຍໆຢ່າງກໍເສຍຫາຍໄປແບບມະຫາສານເລີຍ. ໃນມື້ນີ້ກໍຮູ້ສຶກວ່າການອັບເດດເນາະ ການອັບເດດຂອງມື້ນີ້ກໍບໍ່ໄດ້ມີຫຍັງຫຼາຍ ແລະ ສິ່ງທີ່ໜ້າເປັນຫ່ວງກໍຄືຫຼວງພະບາງເຮົາຕອນນີ້ນະ ຄືວ່າຫຼວງພະບາງນີ້ນ້ຳແບບກຳລັງຂຶ້ນ ກຳລັງຂຶ້ນເລີຍ. ອັນນີ້ຈະເປັນແຖວທີ່ເຮົາຊ່ວງເຮືອ ອັນນີ້ຄືນ້ຳຄານນະ ບໍ່ແມ່ນນ້ຳຂອງອີກ ນີ້ຈະເປັນນ້ຳຄານ ບ່ອນແຖວເຮົາຊ່ວງເຮືອ. ປົກກະຕິແລ້ວບ່ອນເຮົາຊ່ວງເຮືອມັນຊິເປັນທາງລົງເນາະ ມັນເປັນທາງລົງໄປໄກ ເປັນທາງລົງລາດຍາວເລີຍ. ນ້ຳມັນຈະບໍ່ຂຶ້ນຢູ່ ມັນຈະບໍ່ໄດ້ຢູ່ໃນລະດັບນີ້ ນ້ຳມັນຈະຢູ່ໃນລະດັບລຸ່ມໆພຸ້ນ. ມັນຂຶ້ນນີ້ບໍ່ຕ່ຳກວ່າ 10 ແມັດ ນ້ຳທີ່ຂຶ້ນນີ້ ເບິ່ງຕາມສະຖານະການ ບໍ່ຕ່ຳກວ່າ 10 ແມັດ. ຄັນວ່າຢູ່ໃນຫຼວງພະບາງເປັນດິນທີ່ຕ່ຳຫັ້ນນະ ກໍຄືແບບຈະຖ້ວມໝົດເລີຍ. ອັນນີ້ເພາະວ່າຫຼວງພະບາງຈະເປັນດິນທີ່ສູງ. ອັນນີ້ເປັນເຫດການໃໝ່ໆໃນມື້ນີ້. ໃຫ້ເບິ່ງຕອນທີ່ນ້ຳບໍ່ຂຶ້ນ ຄືຊ່ວງເຮືອຈະຢູ່ໃນລະດັບນີ້ ຢູ່ໃນລະດັບນີ້ເນາະ. ແລ້ວກັບມາເບິ່ງຕອນທີ່ນ້ຳຂຶ້ນ. ບ່ອນທີ່ຄົນວາງຂາຍເຄື່ອງ ບ່ອນຮ້ານອາຫານນີ້ຍັງຈະມີບັກລົງໄປອີກ ຄືຫາຍໝົດເລີຍ ຄືຖ້ວມໝົດເລີຍ. ແລ້ວຕາຝັ່ງທີ່ສູງກວ່າ 10 ແມັດ ເຮົາຊິເຫັນຕາຝັ່ງເປັນຕາໜ່າງບໍ່ເມື່ອກີ້ ທີ່ສູງກວ່າ 10 ແມັດ ແລ້ວມາມັນຈະມີຮ້ານອາຫານຢູ່ເທິງ ແລ້ວມີຮ້ານອາຫານຢູ່ລຸ່ມ ຄືຮ້ານອາຫານສອງຊັ້ນນີ້ຈະຖ້ວມໝົດເລີຍ. ເຫັນໄດ້ວ່ານ້ຳຂຶ້ນສູງຫຼາຍ. ສຳລັບມື້ນີ້ກະອາດຈະມີການອັບເດດໄພນ້ຳຖ້ວມແຄ່ສ່ຳນີ້ເນາະ ເພາະວ່າເບິ່ງແລ້ວກະທາງຫຼວງນ້ຳທາກະບໍ່ໄດ້ ກະຍັງບໍ່ມີການອັບເດດມາ. ອັບເດດຫຼັກໆກະຈະເປັນຂອງຫຼວງພະບາງທີ່ອັບເດດມື້ນີ້ ກະຄືທີ່ວ່າຫັ້ນແຫຼະ ອາດຈະເປັນເພາະແບບບໍ່ມີໄຟໂທລະສັບ ບໍ່ມີໄຟຟ້າໃຊ້ ກະເລີຍບໍ່ໄດ້ອັບເດດຂ່າວມາ. ມື້ນີ້ກະຂໍລາໄປກ່ອນ.